ກັບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເດີ ສະບາຍດີ FC ເບິດສູ່ຜູ້ສູ່ຄົນ ສະບາຍດີປີໃໝ່ເດີ. ມື້ນີ້ທຸກຄົນ ບ່າວເລກະຊິເດີນທາງເຂົ້າໄປໃນປ່າໃນດົງພີ່ນ້ອງເນາະ ໄປຫາຫຼົກເບຍກາເຟພີ່ນ້ອງ ເບຍກາເຟ ເນື່ອງຈາກວ່າບໍ່ມີເບຍກາເຟປູກທຸກຄົນ ກໍເລີຍຊິໄປຫາຫຼົກຕາມສວນເນາະ. ເປັນແນວໃດກໍຊິຖ່າຍບັນຍາກາດເນາະ ການເດີນທາງ. ອັນນີ້ເປັນບັນຍາກາດເດີທຸກຄົນ ເປັນພູຜາ ກົບຂຽດລົງຊ່ວງນີ້ ຟັງມີແຕ່ສຽງຂຽດຮ້ອງ. ຝົນກຳລັງຊາງໆ ກໍເລີຍຊິເຂົ້າໄປໃນສວນ ໄປຫາຫຼົກເບຍເນາະທຸກຄົນ. ບ່າວເລກະບໍ່ໄດ້ເດີນທາງໄປຊົນນະບົດພີ່ນ້ອງ ເນື່ອງຈາກວ່າມີທຸລະແດ່ ມີບັນຫາດ້ານການເງິນແດ່ ນ້ຳມັນກໍແພງທຸກຄົນ ບໍ່ຄ່ອຍມີງົບເນາະ ກໍເລີຍບໍ່ໄດ້ເດີນທາງໄປຊົນນະບົດຕ່າງໆ. ຝາກໃຫ້ກຳລັງໃຈຄືເກົ່າເດີ. ນີ້ແຫຼະ ບັນຍາກາດຄັກຫຼາຍ. ຝົນຕົກຄູ່ມື້ຄູ່ມື້ພີ່ນ້ອງ ບໍ່ວ່າທາງອຸບົນ ທາງບ້ານ FC ເປັນແນວໃດແດ່ ຝົນຕົກຢູ່ບໍ່ເນາະ ກໍຝາກຄອມເມັນເດີ. ແລ້ວກໍສະບາຍດີ FC ທາງເມືອງນອກເນາະ ທາງສະຫະລັດ ແຄນາດາ ຝຣັ່ງເສດ ທຸກໆປະເທດທີ່ຕິດຕາມບ່າວເລເດີ. ສະບາຍດີປີໃໝ່ Happy New Year. ໄປທຸກຄົນ ເປັນໃນຖ່າຍບັນຍາກາດການເດີນທາງ ໄປຫາຫຼົກເບຍກາເຟ ກາເຟມາປູກ. ເບຍກາເຟມັນບໍ່ມີບໍ່ພໍເນາະ ທາງບ້ານບ່າວເລສ່ວນຫຼາຍກໍເຮັດສວນ ປູກກາເຟເປັນຫຼັກ ຄ້າຍໆກັບບ້ານນ້ອງອ່ອນຄືກັນແຫຼະທຸກຄົນ ກໍຢູ່ຕາມພູຕາມຜາຈັ່ງຊີ້ແຫຼະ. ໄປ ເປັນແນວໃດກໍຝາກໃຫ້ກຳລັງໃຈຄືເກົ່າ. ດຽວມີໂອກາດ ມີງົບປະມານ ມີເວລາ ຊິເດີນທາງເຂົ້າໄປຊົນນະບົດຕ່າງໆເນາະ. ບາງທີວ່າໄດ້ໄປທາງບ້ານກັນດອນ ບ້ານຊົນເຜົ່າກະຕູ ບ້ານນ້ອງດາ ສາວຫອມເນາະ ບ້ານຊົນເຜົ່າສູບກອກຢາໃຫຍ່ພີ່ນ້ອງ. ໂອ້ ບັນຍາກາດຄັກຫຼາຍ. ເມື່ອຄືນນີ້ບ່າວເລມາໄຕ່ຂຽດ ຂຽດນີ້ແຫຼະທຸກຄົນ. ໂອ້ຍ ຂຽດຫຼາຍໆ ເປັນຂຽດໂມ່ຂຽດຫຍັງເນາະ. ໄປ ບາດນີ້ຊິຄ່ຳແລ້ວ. ໄປທຸກຄົນ ອອກເດີນທາງເນາະ. ບໍ່ຮູ້ວ່າຊິໄດ້ຈັກຮ້ອຍເບຍເນາະມື້ນີ້. ໂອ້ຍ ຫຼົກເບຍ ເບຍກາເຟ. ປົກກະຕິແລ້ວທຸກຄົນ ເຮົາປູກກາເຟນີ້ ເຮົາຕ້ອງກ້າເນາະ ເຮົາກ້າເບຍ ແຕ່ວ່າບ່າວເລກ້າມັນບໍ່ພໍຫັ້ນນະ ບໍ່ພໍ ກໍເລີຍຈຳເປັນຕ້ອງໄດ້ໄປຫາຫຼົກຕາມສວນ ບາງສວນກໍຈະມີ ບາງສວນກໍບໍ່ມີ. ສ່ວນມາກກໍເຂົາເຈົ້າກໍຫຼົກຄືກັນພີ່ນ້ອງ ເປັນກາເຟ ກາເຟກາຕິມໍນະ ທາງລາວເພິ່ນເອີ້ນວ່າກາເຟຕົ້ນເຕ້ຍໆນະ. ນີ້ແຫຼະເສັ້ນທາງໄປໄຮ່ໄປສວນ ທາງບ້ານບ່າວເລກໍແບບນີ້ແຫຼະ. ຝູງແມງເມົາທຸກຄົນ ອອກຈາກໂພນປວກ. ຕອນນີ້ກະຮອດສວນແລ້ວທຸກຄົນເນາະ ທີ່ຊິໄປຫຼົກເບ້ຍ ບໍ່ຮູ້ວ່າຊິໄດ້ຈັກເບ້ຍມື້ນີ້. ກະຖ່າຍເປັນຈຸດເປັນຈຸດເດີ ໃຫ້ພີ່ນ້ອງໄດ້ເບິ່ງ ໄດ້ເຫັນທຳມະຊາດ ກະຫຼາຍສິ່ງຫຼາຍຢ່າງເນາະ. ທຸກຄົນ ນີ້ ຕົ້ນກາເຟເຂົາເຈົ້າ ງາມໆ ພີ່ນ້ອງ. ທາງບ້ານບ່າວເລ່ສ່ວນຫຼາຍຈະບໍ່ໄດ້ໃສ່ປຸ໋ຍເນາະ ປູກແບບນີ້ແຫຼະ ປູກປະແບບທຳມະຊາດພີ່ນ້ອງ. ນີ້ແຫຼະ ສ່ຳນີ້ກະ ສູງສ່ຳນີ້ກະໜ້າຊິໃຊ້ເວລາປະມານຢູ່ເກືອບ 2 ປີເນາະ ຈະໄດ້ຄວາມສູງສ່ຳນີ້ທຸກຄົນ. ກາເຟນີ້ຖ້າວ່າມັນໝາກແບບວ່າເຕັມທີ່ນີ້ ດົກເຕັມທີ່ ມັນຕ້ອງໃຊ້ເວລາ 3 ປີເນາະ ຈັ່ງໝາກເຕັມທີ່ ດົກແບບເຕັມທີ່ເລີຍນະທຸກຄົນ. ພຸ້ນ ເບິ່ງທາງພຸ້ນກະມີແຕ່ສວນກາເຟເນາະ ເປັນແຖວທຸກຄົນ. ມື້ນີ້ກະເຂົ້າມາຫາຫຼົກເບ້ຍ ເບ້ຍກາເຟນັ້ນແຫຼະ ຊິເອົາມາປູກ ຈັກຊິໄດ້ຈັກບໍ່ທຸກຄົນ ກໍເລີຍຖ່າຍໃຫ້ພີ່ນ້ອງເບິ່ງເນາະ ກະຖ່າຍບັນຍາກາດທຳມະຊາດ. ເຫັດຂອນຂາວທຸກຄົນ ເຫັດຂອນຂາວອອກເນາະ. ດຽວຊິເກັບເຫັດເມືອນຳທຸກຄົນ ພໍໄດ້ເມືອແກງກິນແລງເນາະ ອອກຕາມສວນກາເຟ. ອ້າວ ທຸກຄົນ ຕອນນີ້ກະເຂົ້າໃນປ່າກາເຟແລ້ວເນາະ ຫາເລາະຫຼົກເບ້ຍທຸກຄົນເອີຍ. ຊິຊື້ກະບໍ່ມີເງິນເນາະ ເບ້ຍໂຕເຂົາແບບວ່າເພາະພັນແພງ ເພິ່ນເບ້ຍລະ 10 ບາດ ບາງບ່ອນກະກວ່າ. ຫາຫຼົກເອົາແບບນີ້ ປະມານນີ້ເນາະທຸກຄົນ. ນີ້ກະຢາກຊິຄ່ຳແດ່ແລ້ວ ໄດ້ແດ່ ນີ້ແຫຼະ ດຽວຊິໄປປູກກ່ອນ. ເອົ້າ ຈັ່ງໃດກະບ່າວເລ່ຂໍອະນຸຍາດຫຼົກເບ້ຍກ່ອນເດີ ແລ້ວກະຝາກຕິດຕາມໃຫ້ກຳລັງໃຈຄືເກົ່າ ແລ້ວວຽກແລ້ວງານ ປູກກາເຟ ເຮັດສວນ ກະຊິຫາເວລາວ່າງໆ ທຸກຄົນ ຫາເວລາອອກໄປທາງຊົນນະບົດເນາະ. ກະນີ້ແຫຼະ ມາຫາຫຼົກຊີ້ແຫຼະ ແຕ່ວ່າເຮົາຊື້ເອົາກະແບບນີ້ເນາະ ເຂົາເຈົ້າຈະກະໃສ່ຖົງກະເບ້ຍລະ 10 ບາດ ເຮົາໄປຫຼົກເອົາ ເຮົາຈະບໍ່ໄດ້ເສຍເງິນພໍກີບເນາະ. ແຕ່ວ່າໂຕເຮົາຫຼົກກັບໂຕເຮົາຊື້ເປັນຖົງ ເວລາປູກ ໂຕຊື້ເປັນຖົງຈະມີໂອກາດລອດສູງເນາະ ແຕ່ວ່າເບ້ຍຫຼົກຈັ່ງຊີ້ ມີໂອກາດລອດຕ່ຳ ຖ້າເຮົາບໍ່ຮັກສາອີ່ຫຼີ ມັນກໍຈະບໍ່ສາມາດເຕີບໃຫຍ່ໄດ້ ມັນຈະຕາຍເນາະ ມັນຈະຮັກສາຍາກເບ້ຍຫຼົກພີ່ນ້ອງ. ຫຼົກກໍເພາະວ່າບໍ່ມີງົບເນາະ ເລີຍຈຳເປັນຫຼົກທຸກຄົນ. ນີ້ແຫຼະ ໄປ ຂໍອະນຸຍາດຫຼົກກ່ອນເດີ. ໄປທຸກຄົນ ກັບເນາະ ນີ້ໂພນປວກ ກະໄດ້ປະມານຢູ່ 200 ເບ້ຍທຸກຄົນ ຈາກທີ່ຫາຫຼົກ. ໂອ້ ຈັກຈັ່ນຮ້ອງແລ້ວທຸກຄົນ ຄ່ຳແລ້ວເນາະ. ເອົ້າ ສຳລັບຄລິບວິດີໂອນີ້ກະຊິໄດ້ຂໍອຳລາພາຈາກພີ່ນ້ອງເດີ. ໄວ້ພົບກັນຄລິບໜ້າ ເປັນແນວໃດແດ່ ເດີນທາງໄປທາງໃດແດ່ເນາະທຸກຄົນ. ກະຝາກໃຫ້ກຳລັງໃຈຄືເກົ່າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ. ຄ່ຳແລ້ວທຸກຄົນ ຕາເວັນຕົກດິນແລ້ວ.